ໄປເບິ່ງບັນຍາກາດການຊັອບປິ້ງເສື້ອຜ້າມືສອງ, ບໍ່ວ່າຈະເປັນເກີບ ເສື້ອຜ້າ ເຄື່ອງແບຣນດັງຕ່າງໆ ວ່າຢູ່ຫວຽດນາມນີ້ຈະເປັນຈັ່ງໃດ. ໄປ ນຳຝົນໄປເບິ່ງກັນເລີຍ. ກ່ອນອື່ນກໍຂໍທັກທາຍສະບາຍດີຊາວຊ່ອງທີ່ໜ້າຮັກຂອງຝົນທຸກໆຄົນເດີ້. ມື້ນີ້ຝົນຊິພາທຸກຄົນໄປເບິ່ງຮ້ານເສື້ອຜ້າມືສອງຢູ່ຫວຽດນາມກັນວ່າຈະເປັນແນວໃດ. ເທື່ອນີ້ກໍເປັນຄັ້ງແລກຂອງຝົນຄືກັນ. ດົນໆຊິໄດ້ມາຊັອບປິ້ງ ກໍເລີຍວ່າຂໍເກັບພາບບັນຍາກາດມາໃຫ້ທຸກຄົນໄດ້ເບິ່ງນຳກັນເລີຍ. ປົກກະຕິບ່ອນຂາຍເສື້ອຜ້າມືສອງ ຈຸອ້າຍໆເພິ່ນໄປນີ້ສ່ວນຫຼາຍຈະເປັນຕະຫຼາດ, ແຕ່ວ່າເທື່ອນີ້ເປັນເທື່ອແລກທີ່ຝົນມາຊື້ເຄື່ອງມືສອງ ກໍຂໍມາຮ້ານທີ່ວ່າເພິ່ນຄັດເລືອກຄັດຈ້ອນເຄື່ອງທີ່ວ່າດີໆມາແລ້ວ. ເຂົ້າມາຮອດຮ້ານນີ້ກໍບໍ່ມີໃຜລີລໍຊ້າເນາະ, ພາກັນຊອກເຄື່ອງຄົ້ນເຄື່ອງຢ່າງໃຫຍ່. ອ້າຍຝົນນີ້ກໍຄືມາເຫັນກອງເກີບໂຊນເກີບໂຊນນີ້ນີ້ກໍຄືບໍ່ໄປໃສເລີຍ. ຮູ້ສຶກວ່າຈຶ່ງເລືອກເກີບຢູ່ນີ້ດົນເຕີບ ເກືອບວ່າເປັນຊົ່ວໂມງ. ຝົນວ່າກໍຄັກຢູ່ໄດ໋ເນາະ, ມາຄົ້ນເຄື່ອງມືສອງແບບນີ້ນີ້ເປີດປະສົບການດີ. ນີ້ກໍເປັນອ້າຍໆທີ່ເພິ່ນພາກັນມານຳເນາະ, ຖືກໃຈເພິ່ນແຮງ. ເປົ້າໝາຍຂອງແຕ່ລະຄົນກໍບໍ່ແມ່ນແຕ່ຄູ່ດຽວຫັ້ນນາ, ຜູ້ໃດກໍຈັບມາໂລດສອງສາມຄູ່ນີ້. ອ້າຍຝົນນີ້ກໍຍັງເລືອກບໍ່ແລ້ວກັບເກີບຄູ່ນີ້ຢູ່, ຊອກໄຊຫາໄຊຕົວເອງບໍ່ເຫັນ. ຮ້ານທີ່ຝົນມານີ້ມັນມີຫຼາຍຊັ້ນ, ດຽວຈັກໜ່ອຍຝົນຊິພາທຸກຄົນຄ່ອຍໆເລາະໄປເທື່ອລະຊັ້ນກັນ. ຊັ້ນມື້ກີ້ນີ້ສ່ວນຫຼາຍຈະເປັນເກີບອາດິດາສ ແລ້ວກະເປັນເກີບຂອງຄອນເວີດ, ແຕ່ວ່າຂຶ້ນມາທາງເທິງນີ້ເກີບແບຣນດັງໆນີ້ຫຼາຍໆ. ແຕ່ວ່າສ່ວນຫຼາຍທີ່ເລືອກມານີ້ກໍບໍ່ຄ່ອຍມີໄຊຜູ້ຍິງເນາະທຸກຄົນ, ສ່ວນຫຼາຍກໍມີແຕ່ໄຊຜູ້ຊາຍ. ພັດເຈີຄູ່ງາມຄູ່ທີ່ຖືກໃຈ ແຕ່ວ່າໄຊນີ້ບໍ່ມີ. ກໍຄົ້ນໆທາວໆຫາໆແບບນີ້ແຫຼະ, ຖືກໃຈຄູ່ສີເຫຼືອງນີ້ແຮງ, ແຕ່ວ່າໃສ່ໄປນີ້ກໍປານເຮືອແລ້ວແຫຼະ ຄັນເອົາໄປນີ້ນະ. ເຈີເກີບຄູ່ນີ້ຕອນຈັບເບິ່ງກໍຄືວ່າຖືກໃຈຖືກໄຊ, ແຕ່ວ່າບັດເອົາເຂົ້າມາລອງ ບັດວ່າໃສ່ໄປໃສ່ມາ ເຂົາເຈົ້າທ້ວງວ່າຝົນໃສ່ຄືເກີບເຕະບານ. ກໍເລີຍວ່າກໍຕ້ອງຂໍລາຈາກນ້ອງໄປ. ຝົນລອງລົງມາຊັ້ນຕໍ່ໄປນີ້ກໍເປັນໂຊນເສື້ອຜ້າ, ເສື້ອຜ້າກໍຄືຫຼາຍແບບຈຶ່ງສະລະອຶ້ງແຮງ. ດຽວນີ້ເລີ່ມມີຄຳໃໝ່ຄຳສອຍມາແລ້ວໄດ໋ນີ້ທຸກຄົນ. ຝົນກໍຊິຊອກໆທາວໆເບິ່ງເທື່ອເຈີຂອງດີໄດ໋ ຂອງດີຂອງເດັດມາ ພໍຊິໄດ້ເອົາໄປໃສ່ແບບສະບາຍໂຕຫັ້ນນາ. ໄປເບິ່ງເສື້ອຜ້າ ເລືອກໄປເລືອກມາກໍບໍ່ມີໂຕຖືກໃຈຈັກໂຕ. ທ້າຍກໍໄດ້ກັບມາຢູ່ຊັ້ນເກີບຢູ່ຄືເກົ່າ. ຂຶ້ນມາແລ້ວຈຸອ້າຍເພິ່ນຄົ້ນໆໄວ້ໃຫ້ ໄດ້ມາປະມານສອງສາມຄູ່ນີ້ແຫຼະ ທີ່ວ່າເປັນໄຊຂອງຝົນ. ຝົນກໍຊິເລືອກໆລອງໆເບິ່ງຈາກທີ່ວ່າຈຸອ້າຍເພິ່ນເລືອກມາໃຫ້ນີ້ແຫຼະ ເພາະວ່າຄ້ານຄົ້ນແລ້ວ ໄຊນ້ອຍນີ້ຄ່ອນຂ້າງທີ່ວ່າຈະບໍ່ຄ່ອຍມີເລີຍ. ຕອນນີ້ກໍຄືພາກັນເລືອກເຄື່ອງຈົນຕາເລືອກຕາລາຍເບິດແລ້ວ. ນີ້ຝົນວ່າຈຸຝົນອາດຈະໄດ້ແຕ່ສ່ຳນີ້ນີ້ແຫຼະ. ໄດ້ມາຄົນລະຄູ່ສອງຄູ່, ຕອນນີ້ກໍຄືເລືອກບໍ່ໄຫວແລ້ວ. ມື້ນີ້ກໍຂໍເອົາແຕ່ສ່ຳນີ້ກ່ອນ. ດຽວມື້ໜ້ານີ້ມາຈັດອີກຫຼາຍໆຄູ່. ໃນມື້ທີ່ຝົນມານີ້ ຝົນບໍ່ໄດ້ມາແຕ່ບ່ອນນີ້ບ່ອນດຽວ, ຍັງຊິພາທຸກຄົນໄປເລາະສະຖານທີ່ທີ່ວ່າໂດ່ງດັງໃນຮ່າໂນ້ຍກັນພ້ອມ. ແຕ່ວ່າຝົນຊິຂໍແຍກເປັນວິດີໂອຕໍ່ໄປ. ດຽວລົງມື້ໃດນີ້ຝາກທຸກຄົນຕິດຕາມເດີ. ແຕ່ໃນວິດີໂອນີ້ນີ້ ຝົນກໍຂໍເກັບພາບບັນຍາກາດຂອງຄົນຫິວກ່ອນທີ່ວ່າຈະໄປສະຖານທີ່ນັ້ນໃຫ້ທຸກຄົນໄດ້ເບິ່ງກັນ. ຄົນທີ່ຫິວຄົນນັ້ນນີ້ກໍບໍ່ແມ່ນໃຜ ແມ່ນຝົນເອງ. ເຫັນເຂົ້າຈີ່ນີ້ກໍແວ່ຊື້ເຂົ້າຈີ່, ແຕ່ກາຍຮ້ານເຂົ້າປຸ້ນນີ້ກໍບໍ່ໄດ້ ກໍເຂົ້າມາກິນໂລດ. ນີ້ແຫຼະ ນີ້ແຫຼະ ເຂົາເຈົ້າເອີ້ນວ່າຕາໃຫຍ່ກ່ອນທ້ອງນະ. ດຽວຄລິບວິດີໂອນີ້ນີ້ ຝົນກໍຂໍລາທຸກຄົນໄປກັບການກິນເຂົ້າປຸ້ນຂອງຝົນເດີ. ວິດີໂອຕໍ່ໄປ ສະຖານທີ່ດັງໆຢູ່ຮ່າໂນ້ຍທີ່ຝົນວ່ານີ້ຈະເປັນສະຖານທີ່ໃດ ຝາກທຸກຄົນຕິດຕາມຝົນແດ່ນະ. ຫວັງວ່າທຸກຄົນທີ່ຮັບຊົມຮັບຟັງວິດີໂອຂອງຝົນຈະມີຄວາມສຸກ ແລະ ເອັນຈອຍໄປນຳຝົນນະ. ແລ້ວເຈີກັບຝົນໃໝ່ໃນຄລິບຕໍ່ໆໄປ. ບາຍບາຍ.